ຊິມາແກະເຄື່ອງສັ່ງມາແຕ່ຈີນໃຫ້ເບິ່ງ. ມື້ນີ້ກໍໄດ້ມາຢູ່ຫ້າອັນ. ຕົວນີ້ຈະເປັນໝາກຈົກ ໝາກຈົກ ເຂົາເຈົ້າໂຄສະນາກວາດໜ້າດິນ ເສຍຫຍ້າ ປາກແບນໆ ໂຄສະນາໃນເຟສ ຊື້ມາລອງໃຊ້ເບິ່ງ. ບໍ່ຮູ້ວ່າຢູ່ລາວເຂົາເຈົ້າເອົາມາແລ້ວເຂົາເຈົ້າຂາຍລາຄາເທົ່າໃດ. ອັນນີ້ຂ້ອຍກໍຊື້ມາສອງອັນ ຈະໄດ້ເປັນ ດຽວຊິເອົາໄປລອງໃຊ້ກວາດດິນ ເອົາໄປເຊາະຫຍ້າຢູ່ດິນຂ້ອຍເບິ່ງ. ໂອ້ຍ ຊິໃຊ້ດີຫຼືບໍ່? ເບິ່ງລັກສະນະເຫຼັກນີ້ໜ້າຈະບໍ່ໜາບໍ່ແໜ້ນປານໃດ. ເຂົາເຈົ້າໂຄສະນາຫັ້ນ ໃບມີດມັນຈະຄົມໆ. ແກະເບິ່ງໜຶ່ງກ່ອນ ຊິຄົມແທ້ບໍ່ເນາະ. ບໍ່ໄດ້ຄົມ. ຄັນມັນຄົມນີ້ຄືແບບມັນຈະຄົມເປັນແບບຄົມມີດ. ອັນນີ້ບໍ່ໄດ້ຄົມຫຼາຍນີ້. ຈົກໂຕນີ້ນີ້ກະເບິ່ງຈາກສະພາບເຫຼັກແລ້ວກະບໍ່ແຂງແຮງ ແບບເຫຼັກມັນຈະບໍ່ແຂງບໍ່ແໜ້ນ ຮູ້ສຶກວ່າມັນຈະມີຮອຍໂກ່ງໆ ບຽວໆ. ຂ້ອຍເອົາມືບິດໄວ້ຊີ້ເນາະ ກໍຮູ້ສຶກວ່າເຫຼັກມັນບໍ່ໄດ້ແຂງ ແບບມັນບໍ່ໜາ. ແຕ່ກໍຊິເອົາລອງໄປໃຊ້ກວາດດິນ ເສຍຫຍ້າໄປຊີ້ ຢູ່ດິນເນາະ ວ່າມັນຊິດີຫຼືບໍ່. ອັນນີ້ກໍຊື້ມາໄວ້ລອງເບິ່ງສອງອັນ. ອັນນີ້ກໍຄວາມກວ້າງກໍປະມານ 20 ປາຍເຊັນນີ້ແຫຼະ. ເຫັນໂຄສະນາໃນເຟສເຂົາເຮັດແບບຊີ້ ເອົາກີບເຈ້ຍຈວດແບບຊີ້ຂາດງ່າຍ ແຕ່ຢູ່ນີ້ມັນບໍ່ຄົມແບບຊັ້ນ. ເຂົາໂຄສະນາໂອເວີ ເອົາມືລູບແບບຊີ້ກໍບໍ່ເປັນ. Oh my god. ມີແຕ່ຖ້າລອງເບິ່ງ. ບໍ່ຈື່ລາຄາລະ ສອງອັນນີ້ ຮູ້ແຕ່ວ່າຖືກກວ່າເຂົາເຈົ້າເອົາມາຂາຍຢູ່ລາວ ກໍເລີຍຊື້ມາ. ອັນນີ້ນີ້ກໍເປັນປຶ້ມລະບາຍສີຂອງເດັກນ້ອຍ. ອັນນີ້ຊື້ມາໄວ້ໃຫ້ລູກສາວຂ້ອຍ ໄດ້ຢູ່ຫົກຫົວ ແຖມຊໍສີພ້ອມ. ສ່ວນທາງໃນນີ້ ແກະເບິ່ງເລີຍຊະເນາະ. ດຽວຊິແກະໃຫ້ເບິ່ງເລີຍ. ແກະເບິ່ງຫົວໜຶ່ງເດີ ມັນໄດ້ຢູ່ຫົກ ຈະມີສັດ ມີໝາກໄມ້ ມີອັນນັ້ນປົນກັນມາ ຈະປະມານນີ້. ບໍ່ຮູ້ວ່າຊິເຫັນບໍ່ນີ້. ເອົາໄວ້ໃຫ້ເດັກນ້ອຍແຕ້ມລະບາຍຫຼິ້ນ. ໂຕນີ້ບໍ່ຮູ້ວ່າແມ່ນຫຍັງ ແຕ່ຄິດວ່າໜ້າຈະເປັນອີ່ຫຍັງສັກຢ່າງແຫຼະ. ມັນອອກອີກແລ້ວ ມັນໄປອີກແລ້ວ ມັນດັບອີກແລ້ວ. ອັນນີ້ເປັນອັນນ່າ ເຂົາດັບອີກແລ້ວ. ໂຕນີ້ເປັນອັນປັດຂົນຕາ. ອັນນີ້ປັດຂົນຕາຂອງຜູ້ຍິງ ຜູ້ຊາຍປັດກໍໄດ້ ແຕ່ຂ້ອຍບໍ່ໄດ້ໃຊ້ເນາະ. ໂຕນີ້ອັນປັດຂົນຕາ ເປັນປະມານນີ້. ໂອ້ ຊິເຫັນ ດຽວຊິເອົາຮູບອັນນ່າຂຶ້ນໃຫ້ເບິ່ງເນາະ. ຊື້ມາສີ່ອັນ. ໂຕນີ້ເປັນແປ້ງ ແປ້ງປັດແຕ່ງໜ້າຂອງຜູ້ຍິງນີ້ລະ. ອັນນີ້ນີ້ລະ ໄດ້ຢູ່ຈັກອັນວະ 12 ອັນຢູ່ເບາະ ໂຕນີ້ເດ້. ມັນຈະເປັນແປ້ງປັດໜ້າທາໜ້າແບບນີ້. ໄດ້ຖົງໃສ່ມາພ້ອມ. ອັນສຸດທ້າຍ ອັນໃຫຍ່ໆ ໂຕນີ້ຊິເປັນໄດເປົ່າຜົມ. ມີອັນຫວີ ແລ້ວກໍອັນເປົ່າຢູ່ໃນພ້ອມ ເປັນຈັ່ງຊີ້. ຊື່ວ່າສີທອງ. ຈະແກະເບິ່ງ ໂອ້ໂຫ ໃຫຍ່ ໃຫຍ່ແທ້ໆ ໃຫຍ່ເລີຍເນາະ. ເຮົາເບິ່ງຢູ່ໃນຮູບ ເບິ່ງຄືແບບມັນນ້ອຍນະ ແຕ່ເຫັນຕົວຈິງນີ້ ອັນດ້າມຈັບບ່ອນເປັນກິ້ວໆນີ້ກະກຳຈອດຢູ່ ແຕ່ບ່ອນເປັນໂຕນີ້ນີ້ ບ່ອນເປັນອັນນີ້ນີ້ໃຫຍ່ ມືຂ້ອຍກຳບໍ່ຈອດ. ໂຕນີ້ຈະມີເປົ່າ ມີຫວີ ແລ້ວກໍມີເປົ່າ ເປົ່າ ແລ້ວກໍເຮັດ ລັນໃຫ້ຜົມມັນຊື່ ແລ້ວກໍມັນອັນນັ້ນພ້ອມ. ຂ້ອຍກໍບໍ່ຮູ້ເນາະ ອັນນີ້ເປັນຂອງຜູ້ຍິງ ບໍ່ແມ່ນຂ້ອຍໃຊ້. ໂຕຂອງຂ້ອຍໃຊ້ແທ້ແມ່ນມີແຕ່ໝາກຈົກ ອັນນີ້ເປັນຂອງຜູ້ຍິງໃຊ້ ອັນເມຍສັ່ງຊື້ ບໍ່ແມ່ນຂ້ອຍຊື້. ມື້ວານນີ້ກໍໄດ້ກ່ອງຖ່າຍຮູບເດັກນ້ອຍ ແລ້ວກໍໄດ້ອັນເຄື່ອງອອກກຳລັງກາຍ. ໃຫຍ່ແຮງ. ກະຊິມີປະມານສ່ຳນີ້ ເຄື່ອງຊື້ມາແຕ່ຈີນ ກະຊື້ມາຫຼາຍເທື່ອລະ. ອັນນີ້ກະຊື້ມາໃຊ້ ຂ້ອຍຍັງຊິເອົາອັນນ່າ ເປັນອັນໝາກຈົກແບບແນວກວດຍາວໆອີກຕື່ມເນາະ ແລ້ວກະເປັນຖົງມືໃສ່ເຮັດວຽກກໍ່ສ້າງ. ຍັງຊິມີຫຼາຍອັນຢູ່ທີ່ຢາກຊື້ມາ ແຕ່ຊື້ເທື່ອລະໜ້ອຍມາເອົາ. ກະຊິປະມານນີ້ແຫຼະ ມາຖ່າຍໄວ້ໃຫ້ເບິ່ງຊື່.